ເບິ່ງຕົວນີ້ກໍໄດ້ນະ ຍັງບໍ່ແນ່ນອນເລີຍ ຍັງບໍ່ ມັນບໍ່ມີຫຍັງ ມີແຕ່ຂອງແຖມຊື່ໆ. ໂທລະສັບເດ ໂທລະສັບໄວ້ເຮືອນພຸ້ນ. ໂອ້ຍ ຢູ່ຢູ່ບໍ່ນີ້? ອໍ ຍັງງົວເຈົ້າບໍ່ນີ້? ຮະ ສະບາຍດີນ້ອງ ສະບາຍດີ. ງົວເຈົ້າບໍ່ນີ້? ເຮີ້ຍ ຄືແນມໄປພຸ້ນນະບາດນີ້. ຮະ ງົວແມ່ເຖົ້າບໍ່? ເອີ ນຶກວ່າງົວເຈົ້ານະ. ຫ່ວຍ ງົວແມ່ເຖົ້າ. ເອີ ໂຕ ເອີ ພີ່ນ້ອງ ງົວເພິ່ນຢູ່ຕາລ່າງ ນຶກວ່າງົວນ້ອງໂອຍ. ຫ້ວຍ ພີ່ນ້ອງເອີຍ ມັນກໍບໍ່ທຳມະດາເດ້ ມີງົວສາມໂຕແຫຼະເນາະ. ເອີ ແລ້ວໃນມື້ນີ້ເນາະ ເບິ່ງດູຫາເນາະ ນີ້ເດີ ແມ່ນຢູ່ບໍ່ນີ້? ແມ່ນແນວເຈົ້າຢາກໄດ້ຢູ່ບໍ່ນີ້? ໂອ້ ຈັບຖືກ້ອງໂລດນີ້ເນາະ ຈັບຖືຕົວນີ້ໂລດນີ້ເນາະ. ຄືເບົາແທ້ນີ້. ຮະ ແຄ່ນັ້ນເດ້ນີ້ນະ. ເອົ້າ ແກະບໍ່ເປັນກໍບໍ່ຕ້ອງເອົາ. ແກະບໍ່ເປັນບາດນີ້. ເອົາ ລາວເບິ່ງຕົວອື່ນມາກ່ອນ ໄປເບິ່ງ ແກະເລີຍ ແກະເລີຍ. ເອີ ເນາະ ມັນຢູ່ໃນນີ້ພີ່ນ້ອງເອີຍເນາະ. ນີ້ ມັນຢູ່ໃນຖົງພີ້. ເອີ ຍິ້ມບໍ່ຮຸບເລີຍມື້ນີ້ເນາະ. ສາກວຸງສາກແວັດໄວ້ໃຫ້ຮຽບຮ້ອຍພີ່ນ້ອງເອີຍເນາະ. ໃນທີ່ສຸດກະໂທລະສັບໜ່ວຍນີ້ມາຮອດມາເຖິງນ້ອງໂອຍເປັນທີ່ຮຽບຮ້ອຍພີ່ນ້ອງເນາະ. FC ເພິ່ນກໍລໍຄອຍມາ ຖືວ່າສົມຄວນເຕີບເນາະ ຕັ້ງແຕ່ມື້ວານນີ້ພີ່ນ້ອງເອີຍ. ຢາກເຫັນຕອນບ່າວແສນມາມອບໂທລະສັບໃຫ້ນ້ອງໂອຍເດ້ ຊິເປັນຈັ່ງໃດເນາະ. ໂດຍ ຖືວ່າຕອນນີ້ກໍມາຮອດມາເຖິງແລ້ວ ໂທລະສັບເຄື່ອງນີ້ເປັນຂອງນ້ອງໂອຍ ພີ່ນ້ອງເອີຍເນາະ. ເດີນ້ອງເດີ. ໂດຍ. ໄດ້ໂທລະສັບແລ້ວຊິເຮັດຈັ່ງໃດບາດນີ້ ຊິໃຊ້ເປັນຢູ່ບໍ່? ເປັນ. ເປັນ. ໂດຍ. ອ່ານໜັງສືເປັນຢູ່ບໍ່? ອ້າວ ອ່ານໜັງສືບໍ່ເປັນແລ້ວຈັ່ງວ່າໃຊ້ເປັນບາດນີ້? ເຄີຍໃຊ້ຢູ່. ເຄີຍໃຊ້ ກົດມົ້ວເລີຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະເດີນທາງເຂົ້າມາຮອດບ້ານນ້ອງແຕເປັນທີ່ຮຽບຮ້ອຍພີ່ນ້ອງເອີຍ. ມືດຟ້າມືດຝົນມາແລ້ວພຸ້ນ. ພວກມາກິນນີ້ນະ ຝົນຕົກຢູ່ເຊໂນພີ່ນ້ອງເອີຍ. ຢູ່ຕອນແລກກະຢູ່ເຮືອນເນາະ ຢູ່ເຮືອນຕອນແລກນະວ່າຊິລໍເມັ້ນເຄື່ອງພີ່ນ້ອງເອີຍເນາະ ລໍເມັ້ນເຄື່ອງຢູ່ເຮືອນນັ້ນແຫຼະ. ເຫັນມືດຟ້າມືດຝົນມາແລ້ວ ກໍຍັງບໍ່ທັນໄດ້ອອກມາ ລໍສາກ່ອນວ່າຊັ້ນນະ. ລໍສາກ່ອນແລ້ວຈັ່ງຊິ ກະວ່າມັນບໍ່ຕົກແລ້ວຈັ່ງຊິອອກມາ. ບາດນີ້ລໍໄປລໍມາກໍມັນບໍ່ຕົກເນາະ ຝົນກໍໄດ້ຕົກເລັກນ້ອຍ ສ່ຳກັນກັບມື້ເຮົາໄປຕັດຜົມໄປເລີຍ ກັບວ່າສາລີພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ທາງວ່າສາລີເພິ່ນຈັບກ້ອງໃຫ້ເນາະ. ໃສ່ ລັອກໄດ້ ລັອກບໍ່? ມາຮອດກະນີ້ແຫຼະພີ່ນ້ອງເອີຍ ເອົານີ້ໄປໃຫ້ນ້ອງເພິ່ນກ່ອນ. ແຕ່ວ່າລຸ້ນອີ່ຫຼີໄດ໋ເນາະ ທັງ FC ເພິ່ນກະລຸ້ນແທ້ລຸ້ນວ່າພີ່ນ້ອງເອີຍ ວ່າບ່າວແສນວ່າຊັ້ນ ລໍເບິ່ງຄລິບໄປມອບໂທລະສັບໃຫ້ນ້ອງໂອຍຢູ່ເດີວ່າຊັ້ນ ໄປເທີນວ່າຊັ້ນ. ເອີ ກໍຍັງບໍ່ໄດ້ ນອນກໍບໍ່ຫຼັບ. ເຄີຍໄດ້ຍິນຂ່າວວ່າເພິ່ນນອນບໍ່ຫຼັບບໍ່ຫຼັບວ່າຊັ້ນເນາະ. ປາໂທ້ເນາະ ເພິ່ນໄປຮູ້ຈັກໄດ້ເນາະ ຫຼືວ່າໃດໆ ພີ່ນ້ອງ ຄືວ່າບໍ່ໄດ້ມີໂທລະສັບ ຫຼືວ່າມີອັນ ເພິ່ນເອົາໃຫ້ເພິ່ນເບິ່ງບໍ່ເນາະ. ເອີ ຄືໄດ້ຍິນຂ່າວວ່ານອນບໍ່ຫຼັບວ່າຊັ້ນ ພີ່ນ້ອງເອີຍເນາະ. ມື້ວານນີ້ ຕອນແລກກໍຕັ້ງໃຈວ່າຊິມາຕັ້ງແຕ່ວານນີ້ພຸ້ນແຫຼະເນາະ ກໍພໍດີວ່ານັດກັບອັນແມ່ນລູກຊາຍນະ ບອກວ່າວັນເສົານະ ໃຫ້ພາໄປອັນສວນນ້ຳວ່າຊັ້ນນະ ລືມ ກຳລັງຊິມຸ່ງໜ້າມາໄດ້ພີ່ນ້ອງເອີຍເນາະ. ພໍດີເຫັນທາງແມ່ນົນເພິ່ນແຊັດມາຕິ້ງແບບວ່າ ຮອດ ເພິ່ນອາບນ້ຳຖ້າແລ້ວເດີວ່າຊັ້ນ ກໍເລີຍດິວກັບພີ່ນ້ອງເອີຍ ເລີຍມາບໍ່ຮອດເນາະ. ນ້ອງໂອຍເພິ່ນກໍເລີຍຜິດຫວັງມື້ວານນີ້ເດ້ເນາະ. ມາເປັນທີ່ຮຽບຮ້ອຍພີ່ນ້ອງເອີຍ ນີ້ ຢູ່ໃນຖົງນີ້ແຫຼະ. ຄືເຫັນເພິ່ນຍ່າງເມືອເຮືອນເພິ່ນພຸ້ນເມື່ອກີ້ນີ້ເນາະ ໝ່ອງເພິ່ນນອນພຸ້ນແຫຼະ. ດຽວຊິເມືອເບິ່ງກ່ອນເນາະ ພີ່ນ້ອງເອີຍ. ໄປ ດຽວກິນນ້ຳກ່ອນເດີ. ໄປ ພີ່ນ້ອງເອີຍ ອຶບ ຮະ ອ້າວ ພີ່ນ້ອງເອີຍເນາະ ຮະ ເບິ່ງກ່ອນຈະພາດເປັນນັ້ນບໍ່ເນາະ. ຢາກເບິ່ງກ່ອນແຫຼະ. ເອີ ເອີຍ ເອີ ເອົາ ຕົວນີ້ນະນ້ອງຂໍເດີ. ຕ້ອງຂໍອະນຸຍາດເພິ່ນກ່ອນໄດ໋. ໃສ່ແຫຼະ. ເບິ່ງ ເອົາ ເບິ່ງ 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 ແກະເບິ່ງດູ. ນ້ອງເຕຂໍເບິ່ງກ່ອນເລີຍພີ່ນ້ອງເອີຍເນາະ. ຢ້ານຫາຍຢູ່ເດີຂ້ອຍວ່າ. ໃສ່ແຫຼະ. ແກະບໍ່ຖືກທາງ. ແກະແນວໃດເລີຍ? ນີ້ບໍ່? ຢູ່ຂ້າງພີ້. ເອີ ຮະ? ເອີ ຢູ່ຂ້າງ ຂ້າງນີ້ບໍ່? ຂ້າງພີ້. ຢາກຂໍເບິ່ງກໍໄດ້ແຫຼະບາດນີ້ພີ່ນ້ອງເອີຍເນາະ. ແກະດູ ພີ້ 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 ນີ້ໃສ່. ນີ້ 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 ໂອ້ ນີ້ ນີ້ ແກະພື້ນ ແກະພື້ນ. ເອີ ຢາກຂຶ້ນສູງຫຼາຍ ຢາກຂຶ້ນສູງຫຼາຍ ຄົນອື່ນຊິເຫັນນຳ. ເຮົາແກ້ງ ເບົາແສນຕ້ອງແກ້ງແນ່ ນ້ອງຊິບອກແທນນະ. ເອົາແຕ່ກ້ອງໃຫ້ເນາະ. ໂອ້ຍ ກໍມີແຕ່ກ້ອງອັນນັ້ນນະກະ ໂອ້ຍ. ເອົານີ້ໃສ່ເລີຍເນາະ. ເອີ ນີ້ໃສ່ເລີຍເຄື່ອງ. ບໍ່ໄດ້ມີຫຍັງເລີຍນະ ມີແຕ່ກ້ອງນີ້ ມີແຕ່ກ້ອງເປົ່າ. ຊື້ກ້ອງເປົ່າໄວ້ເພິ່ນຊື່ໆ ໂອ້ຍ. ໂອ້ຍ ແໜ ບໍ່ໄດ້ເຫັນເຈົ້າ. ໂອ້ຍ ຄຽດແລ້ວ ຄຽດແລ້ວ ຄຽດແລ້ວ. ເອີ ຂອງເຈົ້າເດ້? ບໍ່ມີ. ແມ່ນບໍ່? ເຊື່ອບໍ່ ບ່າວແສນ ຕັ້ງແຕ່ນ້ອງເຮັດຊ່ອງຢູທູບມານີ້ ບໍ່ມີຜູ້ໃຫຍ່ຊື້ໂທລະສັບໃຫ້ຈັກເທື່ອ. ແມ່ນບໍ່? ແມ່ນ. ບໍ່ ແລ້ວແບບມີກະແບບ ແມ່ນຊື້ກະມີກະນ້ອງໄປວຽງນຳເພິ່ນ. ເອີ ແບບໃດຂອງເຈົ້າ? ບໍ່ ຫາເງິນ ຫາເງິນເກັ່ງຊື້ເອົາໃໝ່ເດີ. ເບິ່ງຕົວນີ້ກໍໄດ້ນະ. ຍັງບໍ່ແນ່ນອນເອີຍ ຍັງບໍ່ ມັນບໍ່ມີຫຍັງ ມີແຕ່ຂອງແຖມຊື່ໆ. ໂທລະສັບເດ? ໂທລະສັບໄວ້ເຮືອນພຸ້ນ. ໄປ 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 ຖາມເບິ່ງນຳລາວເດີ ບໍ່ໄດ້ເດີ. ເພິ່ນບໍ່ຮູ້ດອກພີ່ນ້ອງເອີຍເນາະ. ເຫັນເພິ່ນຍ່າງມາເຮືອນບໍ່ກິນນີ້ ໄປ ນ້ອງເຕເພິ່ນກໍຢາກລຸ້ນຄືກັນໄດ໋ພີ່ນ້ອງເອີຍເນາະ. ນ້ອງໆເພິ່ນຄືຊິຮູ້ຢູ່ດອກ ເພາະວ່າເພິ່ນເບິ່ງຄລິບເບິ່ງຫຍັງເຮົາຢູ່. ເອີ ເອີ ເປັນຫຍັງ ລາວຍັງຊິໄດ້ເຫັນຢູ່ດອກເນາະ ລາວຍັງຊິໄດ້ເຫັນຢູ່ດອກພີ່ນ້ອງເອີຍ ເພາະວ່າປະມານນີ້ເລື້ອຍຢູ່ແລ້ວ. ໄປເບິ່ງນ້ອງໂອຍກ່ອນ. ໂອ້ຍ ລາວລ້ຽງງົວບໍ່ນ້ອງໂອຍເນາະ? ໄປໆ ພີ່ນ້ອງເອີຍ ຂໍອະນຸຍາດເຂົ້າແດ່ເດີ. ສະບາຍດີ. ພາກັນໄປໃສນໍບາດນີ້ນໍ? ຊື້ນ້ຳ. ຊິໄປຊື້ນ້ຳ. ໂດຍ. ໂອ້ ຊື້ນ້ຳຢູ່ໃສ? ຢູ່ໂບດ. ອໍ ຢູ່ໂບດ. ໂດຍ. ນ້ຳຕຸກໃຫຍ່ນີ້ບໍ່? ເອົາຕຸກໄປອັນນັ້ນ. ປ່ຽນເອົາ. ຕຸກໄປປ່ຽນເອົາ. ໂດຍ ໂດຍ. ພີ່ນ້ອງເອີຍ ມາ ມາ ດຽວມາຫານ້ອງໂອຍກ່ອນ. ປ້າ ນ້ອງໂອຍລ້ຽງງົວບໍ່ນີ້? ນ້ອງໂອຍ ຢູ່ຢູ່ບໍ່ນີ້? ອໍ ຍັງງົວເຈົ້າບໍ່ນີ້? ຮະ? ສະບາຍດີນ້ອງ ສະບາຍດີ. ງົວເຈົ້າບໍ່ນີ້? ເຮີ້ຍ ຂຶ້ນແນ່ໄປພຸ້ນນະບາດນີ້. ຮະ? ງົວແມ່ເຖົ້າບໍ່? ເອີ ນຶກວ່າງົວເຈົ້ານະ. ຫ່ວຍ ງົວແມ່ເຖົ້າ. ເອີ ໂຕ ເອີ ພີ່ນ້ອງ ງົວເພິ່ນຢູ່ຕາລ່າງ ນຶກວ່າງົວນ້ອງໂອຍ. ຫ່ວຍ ພີ່ນ້ອງເອີຍ ມັນກໍບໍ່ທຳມະດາເດ້ ມີງົວສາມໂຕແຫຼະເນາະ. ເອີ ພີ່ນ້ອງເອີຍ ເອີ ເອີ ວ່າເຮັດຫຍັງນີ້? ໂອ້ ເຮັດເຮືອນບໍ່? ພີ່ນ້ອງເອີຍ ຜູ້ ໝ່ອງຢູ່ໝ່ອງນອນເພິ່ນກໍພັບໄວ້ຢ່າງດີເລີຍເນາະ. ອັນນີ້ມັນຫຍັງຊະອັນນີ້? ນີ້ ເອີ ເຄື່ອງຫຍັງຊະອັນນີ້? ຖົງຢາງ ຖົງຢາງ. ເອີ ເອົາໜ້າພີ້ກໍໄດ້ ມັນຈັ່ງ ແສງມັນຈັ່ງໄດ້ ພີ່ນ້ອງເອີຍເນາະ. ປຶບ ອຶບ ເຈົ້າ ຮະ? ກຳລັງຕະໝາດນີ້ແຫຼະ ນັ່ງຕະໝາດກັນບໍ່? ເຈົ້າຄືຮ້ອນແທ້ມື້ນີ້ບໍ່? ເປັນຈັ່ງໃດຄືຮ້ອນແທ້ນີ້ເນາະ? ມີບໍ່ພັດລົມນະ? ບໍ່ມີ. ໂຕ ອາກາດຮ້ອນອ້າວ ມື້ນີ້ຝົນຊິຕົກບໍ່ເນາະ? ວ່າ ຄືແບບຫຸ່ນດີຂຶ້ນກວ່າເກົ່າບັດນີ້ເນາະ. ອວບເນາະ ບໍ່ໄດ້ມາມື້ດຽວໜຶ່ງກະ ຕື່ນຕາເນາະ ຄືອວບແທ້ນີ້. ກິນກຸ້ງມື້ດຽວໜຶ່ງກະຕື່ນຕາເລີຍບັດນີ້. ໂອ້ ໂອ້ຍ ບໍ່ ຫຼືວ່າເປັນຊົງຜົມເນາະ ໄປເສີມຫຼໍ່ ຊິບໍ່ແມ່ນຈ້ະ. ເອີ ຊົງຜົມປ່ຽນເນາະ. ເອີ ຄືບໍ່ຕັດຜົມບໍ່? ໃຜພາໄປຕັດ? ໃຊ່ ບ່າວວຽງພາໄປຕັດ. ບ່າວວຽງພາໄປຕັດ. ໂດຍ ເປັນຈັ່ງໃດຄືວ່ານອນບໍ່ຫຼັບ? ຮະ? ຕື່ນເຕັ້ນ. ຕື່ນເຕັ້ນ? ໂດຍ. ເອົ້າ ຕື່ນເຕັ້ນຫຍັງຫັ້ນລະ? ເອີ ບ່າວແສນມາ ວ່າຊິມາເຊີໄພເນາະ. ວ່າຊິມາເຊີໄພ. ໄປຮູ້ແລ້ວໃຜ? ແຕ່ວ່າເຫັນໃນຄລິບແຫຼະ. ເອົ້າ ບໍ່ມີໂທລະສັບ ວ່າຊິໄປຮູ້ນຳໃຜ ວ່າເຫັນໃນຄລິບບາດນີ້. ເບິ່ງນຳບ່າວບອດບາດນີ້. ບ່າວບອດເພິ່ນໃຫ້ເບິ່ງເດ້. ໂອ້ ເຫັນນຳບ່າວບອດ. ໂດຍ. ບ່າວບອດເພິ່ນວ່າ ເບິ່ງນີ້ ເບິ່ງນີ້ ຫຍັງ ຫຍັງນີ້. ນອນບໍ່ຫຼັບເລີຍບາດນີ້. ນອນຫຼັບແດ່ ບໍ່ຫຼັບແດ່. ໂອ້ ວ່າຊິມາຕອນແລງ ວ່າງຽບໄປເລີຍບາດນີ້. ແມ່ນ. ໂອ້ຍ ຄອຍແລ້ວຄອຍອີກ ຄອຍແລ້ວຄອຍອີກຢູ່. ຄອຍ ເພິ່ນຮູ້ເລີຍເດ້ພີ່ນ້ອງເອີຍເນາະ. ຮູ້ແລ້ວລະວ່າ? ຮູ້ແລ້ວ. ອັນນີ້ກໍຄືບໍ່ໄດ້ເຊີໄພອີ່ຫຍັງດອກພີ່ນ້ອງເອີຍເນາະ ແບບວ່າເຮົາໄດ້ມາຖາມນ້ອງເພິ່ນແລ້ວ ຈຸດປະສົງນ້ອງເພິ່ນແລ້ວຊີ້ນະ ແລ້ວກໍຄືບ່າວແສນເຄີຍແຈ້ງພີ່ແຈ້ງນ້ອງຫັ້ນແຫຼະເນາະ ວ່າຊິຊື້ໂທລະສັບໃຫ້ນ້ອງເພິ່ນເນາະ. ເພາະວ່າເຮົາມາຖາມເບິ່ງມື້ນັ້ນກໍວ່າ ເພິ່ນວ່າຢາກໄດ້ໂທລະສັບພີ່ນ້ອງເນາະ ເຮົາກໍໄດ້ຊື້ມາໃຫ້ນ້ອງເພິ່ນແລ້ວໃນມື້ນີ້ເນາະ. ເບິ່ງດູຫາເນາະ ນີ້ເດີ ແມ່ນຢູ່ບໍ່ນີ້ ແມ່ນແນ່ເຈົ້າຢາກໄດ້ຢູ່ບໍ່ນີ້? ໂອ້ ຈັບຖືກກ້ອງໂລດນີ້ເນາະ ຈັບຖືກຕົວນີ້ໂລດນີ້ເນາະ. ຄືເບົາແທ້ນີ້. ຮະ? ແຄ່ນັ້ນເດ້ນີ້ນະ. ເອົ້າ ແກະບໍ່ເປັນກໍບໍ່ຕ້ອງເອົາ ແກະບໍ່ເປັນບາດນີ້. ເອົາ ລາວເບິ່ງຕົວອື່ນມາກ່ອນ ລາວເບິ່ງ ແກະເລີຍ ແກະເລີຍ. ແກະບໍ່ເປັນອີ່ຫຼີເດ້ ບາດນີ້. ອ້າວ ກ້ອງມັນງາມອີ່ຫຼີເນາະ. ໄອ້ ໂອ້ຍ ແກະບໍ່ເປັນອີ່ຫຼີເນາະ ອີ່ຫຼີ ແກະງ່າຍໆ. ໂອ້ຍ ເຈົ້າກໍບໍ່ບອກເນາະ. ເອົ້າ ໄປທາງໃດຊະ? ຮະ? ວ່ານີ້ຄືເບົາໄດ້ ໄປທາງໃດໂທລະສັບນີ້? ບ້າ ແມ່ນບໍ່? ມັນກໍຢູ່ນີ້ໃດ ເຂົາບໍ່ໄດ້ເອົາໄປໃສແລ້ວ ເຂົາກໍຊື້ມາກັບເພິ່ນກໍປະໄວ້ນີ້ເລີຍໂລດ ໂທລະສັບນະ. ຮະ? ແກະເບິ່ງ ແກະເບິ່ງ. ແມ່ນບໍ່? ຄືຈັ່ງວ່າຕອນເຮົາມາ ຕອນເຮົາໄປຊື້ຢູ່ໃນຮ້ານນະ ເພິ່ນວ່າໃສ່ໄວ້ນີ້ເດີ ຢູ່ໃນກ່ອງນີ້ເດີວ່າ. ບໍ່ມີຫະ. ຄັກແນ່ ຢູ່ຖົງນີ້ຈັກບໍ່? ເດີ ຊອກຫາເບິດຢູ່ຫະ ເວົ້າໄປເນາະ. ຊິບໍ່ໄດ້ຖາມຮ້ານເພິ່ນເນາະ. ປ້າ ຂ້ອຍຄືຈັ່ງວ່າໃສ່ກ່ອງທີ່ຫຍັງໄວ້ດີໆເລີຍ. ໂອ້ ນີ້ ອັນນີ້ແນວຈິ້ມຊິມຕົວນີ້ເນາະ. ບາດພວກນີ້ຄືມີເບິດເລີຍ. ບໍ່ເຫັນອີ່ຫຼີບໍ່? ໄອ້ ຊ່າງເປັນແທ້ນີ້ ມີແຕ່ສາຍຊາກແບັດກັບອັນນີ້ບໍ່? ແມ່ນ. ນີ້ ເນາະ ເຈົ້າວ່າອັນນີ້ຈັກບໍ່? ໃຊ້ອັນນີ້ຈັກ. ໂອ້ຍ ບໍ່ມີດີບາດນີ້ ເຮັດຈັ່ງໃດນ້ອງບາດນີ້? ຊິບໍ່ໄດ້ກັບໄປຖາມຮ້ານເພິ່ນຄືເກົ່າບໍ່? ລືມໃຫ້ຈັກເນາະ. ລືມໃຫ້ບໍ່ຈັກຫຼອກອັນນີ້. ກັບກໍກັບ. ກັບບໍ່? ກັບແຫຼະ. ເຮົາກໍກັບ. ມັນວານນີ້ເນາະ. ໂອ້ ເນາະ ມັນຈັ່ງຊີ້ບໍ່ ບໍ່ໃຊ່ງານມາພີ່ນ້ອງເອີຍເນາະ. ນີ້ໃບຫຍັງຊະນີ້ ເບິ່ງກ່ອນ. ນີ້ໃບຮັບປະກັນ ນີ້ຄືມີໃບຮັບປະກົບປະກັນຂ້າງໃນພຸ້ນນະ. ເພິ່ນຈັບມືກັນແລ້ວນະເນາະ ຈັບມືກັນແລ້ວ ໂອເຄແລ້ວນີ້. ໂອ້ຍ ພີ່ນ້ອງເອີຍ ໂທ້ ໃຫ້ຊິຖາມຄວາມຮູ້ສຶກກໍເປັນຈັ່ງໃດ? ເຫັນກ້ອງ ເຫັນກ້ອງໝົດແລ້ວ ດີໃຈແລ້ວຊັ້ນເລີຍ. ດີໃຈຊ່ຳນີ້ ຊ່ຳນີ້ກໍດີໃຈແລ້ວ ເຫັນກ້ອງມັນກະ. ໂດຍ. ຍັງບໍ່ເຫັນໂທລະສັບຢູ່. ໂດຍ. ດີໃຈເລີຍ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເຮັດດິນເຮັດຫົວໄປເດີພີ່ນ້ອງເດີເນາະ. ຫຍອກນ້ອງເພິ່ນ ຫຍອກນ້ອງເພິ່ນຊື່ໆດອກພີ່ນ້ອງເອີຍ ພໍໄດ້ຍິ້ມໄດ້ຫົວ ນົວຫົວມ່ວນໄປ. ຄັນຊິແບບປຸບປັບໂລດກໍແບບ ໂອ້ ມັນແບບບໍ່ນັ້ນປານໃດນະ ມັນບໍ່ລຸ້ນນະນະ. ເຮັດໃຫ້ນ້ອງເພິ່ນລຸ້ນ ພີ່ນ້ອງເອີຍ ລຸ້ນນຳກັນເນາະ. ລຸ້ນຫຍັງນີ້? ຮະ? ລຸ້ນຫຍັງ? ຈະອ່ານເປັນບໍ່? ຈະອ່ານເປັນບໍ່? ບໍ່. ເທັກໂນ. ເທັກໂນ. ເອີ ເທັກໂນ ຄັກເທັກໂນ. ຮະ? ຄັກເທັກໂນ. ຄືຮູ້ຄັກບາດ. ຈັກແຫຼະ. ເຄີຍໄດ້ຍິນໝູ່ເວົ້າບໍ່? ໂດຍ. ເທັກໂນ ພີ່ນ້ອງເອີຍເນາະ ກໍເປັນເຄື່ອງແລກທີ່ບ່າວແສນຊື້ແຫຼະ ແຕ່ເກົ່າກໍຊື້ແຕ່ຊຳຊຸງ. ສ່ວນຫຼາຍບ່າວແສນຊິຊື້ຊຳຊຸງ ຊຳຊຸງ ພີ່ນ້ອງເອີຍເນາະ. ເດ້ເນາະ ມັນຢູ່ໃນນີ້ ພີ່ນ້ອງເອີຍເນາະ. ນີ້ ງາມເນາະ ມັນຢູ່ໃນຖົງພີ້. ຍິ້ມຮຸບເລີຍມື້ນີ້ເນາະ. ສາກວຸງສາກແວັດໄວ້ໃຫ້ຮຽບຮ້ອຍ ພີ່ນ້ອງເອີຍເນາະ. ໃນທີ່ສຸດກະໂທລະສັບໜ່ວຍນີ້ມາຮອດມາເຖິງນ້ອງໂອຍເປັນທີ່ຮຽບຮ້ອຍ ພີ່ນ້ອງເນາະ. FC ເພິ່ນກໍລໍຄອຍມາ ຖືວ່າສົມຄວນເຕີບເນາະ ຕັ້ງແຕ່ມື້ວານນີ້ ພີ່ນ້ອງເອີຍ. ຢາກເຫັນຕອນບ່າວແສນມາມອບໂທລະສັບໃຫ້ນ້ອງໂອຍເດ້ ຊິເປັນຈັ່ງໃດເນາະ. ໂດຍ. ຖືວ່າຕອນນີ້ກໍມາຮອດມາເຖິງແລ້ວ ໂທລະສັບເຄື່ອງນີ້ເປັນຂອງນ້ອງໂອຍ ພີ່ນ້ອງເອີຍເນາະ. ເດີນ້ອງເດີ. ໂດຍ. ໄດ້ໂທລະສັບແລ້ວຊິເຮັດຈັ່ງໃດບາດນີ້ ຊິໃຊ້ເປັນຢູ່ບໍ່? ເປັນ. ເປັນ. ໂດຍ. ອ່ານໜັງສືເປັນຢູ່ບໍ່? ອ້າວ ອ່ານໜັງສືບໍ່ເປັນແລ້ວຈັ່ງວ່າໃຊ້ເປັນບາດນີ້? ເຄີຍໃຊ້ຢູ່. ເຄີຍໃຊ້ ກົດມົ້ວເລີຍ ກົດມົ້ວເລີຍ. ໃຊ້ລອງຫຼິ້ນເບິ່ງຢູ່ ລອງເຄຍເບິ່ງຢູ່ ລອງສະໄລເບິ່ງຢູ່ລະ. ປຶດໆໆຢູ່ບໍ່? ຍັງບໍ່ມີຊິມເດີ. ໂດຍ. ຍັງບໍ່ທັນໄດ້ມີຊິມ ຍັງບໍ່ທັນໄດ້ມີຫຍັງເລີຍ ມີແຕ່ເຈົ້າໄປໃສ່ຊິມ ໃສ່ຊິມໃສ່ຫຍັງ ແລ້ວກະເຈົ້າຕັ້ງເອົາເອງເຈົ້າເດີ. ໂດຍ. ຕັ້ງເຟສຕັ້ງຫຍັງ. ແຕ່ວ່າຈີເມວເພິ່ນສັ່ງໃຫ້ແລ້ວເນາະ. ແຕ່ມີເພິ່ນສັ່ງຈີເມວໄດ້ເລີຍ ຈີເມວຢູ່ນີ້ເດີ. ລະຫັດຢູ່ໃນກ່ອງບໍ່? ຈີເມວເພິ່ນສັ່ງໃຫ້ເຈົ້າແລ້ວ ມີຈີເມວແລ້ວ. ນີ້ເດ້ ມັນກໍງ່າຍພີ່ນ້ອງ ມີຈີເມວເຮົາເບິ່ງຫຍັງກໍໄດ້ໂລດຊີ້ນະ. ເບິ່ງຢູທູບໄດ້. ນີ້ຄືຈີເມວເດີ ນີ້ຄືລະຫັດນີ້ ຈື່ໄວ້ ຢ່າຖິ້ມເດີກ່ອງມັນເດີ. ໂດຍ. ເກັບໄວ້ ເກັບໄວ້ຈົນວ່ານັ້ນພຸ້ນແຫຼະ ເພາະວ່າມັນມີຂໍ້ມູນເກົ່າແລ້ວ ມັນຫຍັງມັນກໍສະບາຍພີ່ນ້ອງເອີຍເນາະ. ນີ້ລະຂໍ້ມູນມັນຢູ່ນີ້ເບິດພີ່ນ້ອງເອີຍເນາະ. ແລ້ວຄຸ້ມລາຄາກະນີ້ແຫຼະພີ່ນ້ອງເອີຍ 2,550,000. ແຕ່ວ່າຢູ່ໃນກ່ອງເພິ່ນຂຽນນະ 2,599,000 ເພິ່ນເອົາເລກງາມຊີ້ນະ 599,000 ແຕ່ວ່າເພິ່ນລົດໃຫ້ 2,550,000 ກີບ ພີ່ນ້ອງເອີຍເນາະ. ປະມານນີ້ ຖືວ່າຄັນເປັນເງິນບາດກະຕົກໄປຢູ່ 3,000 ປາຍ 3,600 3,600 ເນາະ. 3,600 ບາດ ພີ່ນ້ອງເອີຍ ແມ່ນບໍ່? ແມ່ນແຫຼະເນາະ. ແມ່ນໆ. 3,600 ພີ່ນ້ອງເອີຍ. ຕອນແລກວ່າຊິຫາຊື້ໃນລາຄາລ້ານປາຍ ຄືເຈົ້າເວົ້າຫັ້ນແຫຼະ. ບໍ່ມີເນາະ. ແຕ່ວ່າມັນບໍ່ມີ ກໍເລີຍເອົາລາຄານີ້ເລີຍ. ເຮົາຊື້ແລ້ວກໍເລີຍເອົາລຸ້ນດີແດ່ຊີ້ນະ. ໂດຍ. ມັກບໍ່ນີ້? ມັກ. ສີເດ້? ມັກ ສີກໍໄດ້. ແກະເບິ່ງດູ. ສີກໍຖືກໃຈເລີຍ. ໂດຍ. ເບິ່ງ ເບິ່ງ ຊິແກະເບິ່ງ. ແກະເບິ່ງ ແກະເບິ່ງ. ງາມເລີຍ. ໂອ້ຍ ທຳໂຕຈົນບໍ່ຖືກເດ້ພີ່ນ້ອງເນາະ. ສີເທົາ ຮູບເລີຍມື້ນີ້ນະ. ງາມ. ນີ້ສີມັນ ສີໂທລະສັບກໍປະມານນີ້ພີ່ນ້ອງເອີຍເນາະ. ກ້ອງກໍຊັດເຈນ. ໂອ້ ປາໂຕ ນີ້ ໂອ້ ຖ່າຍຮູບຜູ້ສາວໄວ້ພ້ອມ. ໂອ້ ຮູບຄົນຫຼໍ່ກໍມີ. ເຮີ້ຍ ຮູບຄົນຫຼໍ່ນະ. ຮູບຄົນຫຼໍ່ກໍມີ. ເນາະ ລົບບໍ່? ບໍ່ລົບ ບໍ່ລົບ. ຮະ? ບໍ່ລົບ. ບໍ່ລົບບໍ່? ບໍ່ລົບຮູບຄົນຫຼໍ່ບໍ່? ບໍ່ລົບອີກ. ບໍ່ລົບ. ເອົາໄວ້ແຍງ ໄວ້ແຍງ ໄວ້ແຍງຄົນ ງາມເດ້ພີ່ນ້ອງເອີຍເນາະ. ເບິ່ງໂດຍລວມແລ້ວກະຖືວ່າເພິ່ນເອົາອອກມາງາມ ງາມ ງາມ ງາມດີເນາະ. ມັນບໍ່ແຫຼດບໍ່ວ່າຊະດີ ແສງມັນບໍ່ ໄດ້ຢູ່ເດ້. ໜ້າຜາກຊິບໍ່ເຫຼືອມມາບບໍ່? ຮະ? ເອົາ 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 ເນາະ. ໂອ້ຍ ພີ່ນ້ອງເອີຍ ຍັບຊິກ່ອນ. ໄດ້ຢູ່ຂ້ອຍ. ໂອ້ ເຈົ້າບໍ່ຢູ່ພຸ້ນບາດນີ້ ໄລ່ເຂົ້າມາພີ້ບໍ່ບາດນີ້? ເຈົ້າຢູ່ໄດ້ແທນບາດນີ້. ຊ່າງປີນເຈົ້າ ເຈົ້ານີ້ກໍໄດ້. ແມ່ນລະວ່າ ມັນໃຫ້ມັນນັ້ນແດ່ກວ່າ ເຫັນບໍ່? ເຫຼື້ອມໄດ້ບາດນີ້. ຮະ? ເຫຼື້ອມ. ເຈົ້າ ເຈົ້າຢ່າ ເຈົ້ານະ. ຄືວ່າແນວນີ້ເນາະ. ເອົາເນາະ ເອີຍ ເປັນຜູ້ສະແດງເດ້ ອັນນັ້ນ ໂອ້ ອັນນັ້ນຕາກ້ອງເດ້. ໂອ້ ຕ້ອງສຳຄັນເດ້ຕາກ້ອງນີ້ກະ. ຮະ? ຕາກແດດບໍ່ໄດ້ເດ້. ເອົາວ່າແລ້ວ ມືຊິສັ່ນເດ້. ເວົ້າຫຍອກກັນໄດ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ດີໃຈນຳນ້ອງເພິ່ນຫຼາຍໆ. ບໍ່ໄດ້ມື່ນໄດ້ຫຍັງແລ້ວວະ? ພໍດີ ພໍດີ. ເອົາໄປໃສ່ຊິມ ລົງທະບົກທະບຽນ ຮັກສາໄວ້. ຕ້ອງມີໃບສຳມະໂນຄົວເນາະ. ແມ່ນ ມີໃບສຳມະໂນຄົວ. ຈະມີບໍ່? ມີຢູ່ນຳພໍ່. ໄປເອົາແລ້ວກໍ ຕ້ອງໃຫ້ພໍ່ແລ້ວມາໃຫ້. ໄປເຮັດຊື່ຫຍັງກໍຊື່ຊິມເດ້ເນາະ. ໃສ່ຊິມ ເພາະມັນຕ້ອງຊື່ເຮົາເອງເບິດເດ້. ແມ່ນ. ແມ່ນ. ມັນຕ້ອງຊື່ເຮົາເອງເບິດທຸກຢ່າງພີ່ນ້ອງເນາະ. ແຕ່ວ່າເຮົາມີໄຟຟ້າກໍໃຊ້ໄຟຟ້າໄດ້ຢູ່ ແຕ່ວ່າມັນກໍຕ້ອງໄດ້ໃຊ້ຊິມຄືເກົ່າຫັ້ນນະເນາະ. ນີ້ ສະດວກສະບາຍ ບາງເທື່ອເຮົາຢາກມາຫຼິ້ນຜູ້ດຽວແທ້ເນາະ. ກະສະດວກສະບາຍພີ່ນ້ອງເອີຍເນາະ. ຫຼາຍທ່ານກະຄອມເມັນມາຢູ່ວ່າ ໂອ້ ຂອງ ບໍ່ມີປະໂຫຍດຊີ້ນະເນາະ ຄັນຊິເວົ້າແລ້ວກະເວົ້າເລື່ອງວ່າຄັນເຮົາໃຊ້ມັນເປັນປະໂຫຍດ ມັນກໍເປັນປະໂຫຍດ ພີ່ນ້ອງ ເລື່ອງໂທລະສັບເນາະ ເຮົາໃຊ້ແບບບໍ່ມີປະໂຫຍດ ມັນກໍບໍ່ມີປະໂຫຍດຫັ້ນນະ ແຕ່ມັນກໍສຳຄັນຢູ່ເດ້ເນາະ ແຕ່ມັນກໍສຳຄັນຢູ່ເດ້ ພີ່ນ້ອງເອີຍ ແລ້ວມັນກໍສຳຄັນກັບຫຼາຍໆຄົນທົ່ວໄປ ເພາະວ່າຊຸມື້ນີ້ມັນເບິດທັງໂລກ ເບິດທັງໂລກມັນກໍຕ້ອງໄດ້ໃຊ້ໂທລະສັບໄປ ພີ່ນ້ອງເອີຍເນາະ ເອົາ ອັນກະຫ້າມຄວາມຄິດຄວາມເຫັນໃຜບໍ່ໄດ້ ພີ່ນ້ອງເອີຍເນາະ ກະອີງຕາມ ກະບໍ່ເປັນຫຍັງເນາະ ຫຼາຍທ່ານເພິ່ນຕິເຕືອນກັນມາ ກະຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ກະບໍ່ຕິບໍ່ວ່າໄປ ບໍ່ຕິບໍ່ວ່າກັນເນາະ ມັນກະຄວາມຄິດຄວາມເຫັນແຕ່ລະຄົນ ກໍບໍ່ຄືກັນ ພີ່ນ້ອງເອີຍ ແຕ່ກໍຂອບໃຈເພິ່ນຫຼາຍໆ ທີ່ເພິ່ນໃຫ້ຄວາມຄິດຄວາມເຫັນມາ ເຈົ້າກໍໃຊ້ແບບມີສະຕິລະມັດລະວັງ ຢ່າໃຫ້ມັນເຫ່ຍໄດ້ເດີ ເຫ່ຍບໍ່ໄດ້ເດ້ເນາະ ແມ່ນ ເພື່ອຊິໄດ້ບ້ານນີ້ກໍ ໂອ້ ພີ່ນ້ອງເອີຍ ຄຸ້ມລາຄານີ້ກໍຖືວ່າສົມຄວນເຕີບແຫຼະ ພີ່ນ້ອງເອີຍ ຫາເອງບໍ່ໄດ້ນະເນາະ ຖ້າວ່າເຈົ້າຫາເງິນທຳງານມາຊື້ໂທລະສັບເອງນີ້ ບໍ່ໄດ້ ກະວ່າຈັກເດືອນ? ອາດຊິບໍ່ໄດ້ ກະວ່າຊິບໍ່ໄດ້ເລີຍ ໂດຍ ຄະແນນວ່າໄປແບບວ່າໄປທາງໄກແລ້ວອາດຈະໄດ້ ເຂົາວ່າຄືແບບທຳງານຢູ່ຝັ່ງໄທນັ້ນນີ້ບໍ່ເນາະ ແມ່ນ ກັບວຽກງານເຮົາກະໄຄແດ່ ຊິດີແດ່ ກະພໍໄດ້ຢູ່ເນາະ ໜ້າຈະໄດ້ຢູ່. ໂດຍ. ກໍຄືຢູ່ບ້ານເຮົານີ້ກໍຄືຊິຍາກຢູ່ເນາະ. ແມ່ນ. ເອົາ ມີແຕ່ໄດ້ ບໍ່ໄດ້ກໍເປັນລາງວັນຊະເນາະ ໃຫ້ເປັນລາງວັນໃຫ້ນ້ອງເພິ່ນ ເພາະວ່າວຽກງານນັ້ນນີ້ກໍນຳເພິ່ນ ນ້ອງແຕເພິ່ນກໍຊ່ອຍເບິດທຸກຢ່າງເນາະ ຖືວ່າມອບເປັນລາງວັນໃຫ້ເພິ່ນ ເປັນກຳລັງໃຈໃຫ້ເດີ. ໂດຍ. ມອບກຳລັງໃຈໃຫ້ທາງນ້ອງໂອຍເພິ່ນ ຊ່ອຍວຽກຊ່ອຍງານ ທາງນ້ອງແຕມີຫຍັງກໍຊ່ອຍໄປເບິດ ພີ່ນ້ອງເອີຍເນາະ. ນ້ອງແຕເຫັນແລ້ວບໍ່? ຍັງແລ້ວ ຍັງ ທີ່ນີ້ເພິ່ນໃຫ້ເພິ່ນເບິ່ງແຕ່ກ້ອງ ໃຫ້ເພິ່ນເບິ່ງແຕ່ກ້ອງ ແລ້ວກໍເອົາໃຫ້ເພິ່ນເບິ່ງບາດນີ້ ເບິ່ງໃນຄລິບວ່າສະດີ. ແມ່ນ. ຊິເປັນຈັ່ງໃດພີ່ນ້ອງເອີຍເນາະ ກໍເອົາງາມໆ ກໍເງິນກໍຍັງເຫຼືອຢູ່ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າຊື້ໂທລະສັບຫັ້ນນະ ກໍຍັງເຫຼືອແສນປາຍນີ້ນ້ອງເອີຍເດີ. ໂດຍ. ເພາະວ່າລາຄາໂທລະສັບມັນກໍຕົກຢູ່ 3,000 ກວ່າບາດແລ້ວພີ່ນ້ອງເອີຍ ແລ້ວກໍກັບອັນເປັນເງິນກີບກໍ 2 ລ້ານປາຍ. ອ້າວ ພີ່ນ້ອງເອີຍເນາະ ເງິນກໍຍັງເຫຼືອຢູ່ 100,000 ກັບອີກ 50 60 70 170,000 ເດີນ້ອງເດີ. ໂດຍ. 170,000 ກໍມອບໃຫ້ທາງນ້ອງເພິ່ນໄວ້ຜູ້ດຽວ ໄວ້ຊື້ຊິມ. ໂດຍ. ໄດ້ ໄດ້. ໂດຍ ໂດຍ ເອົາ ອັນໂທລະສັບນີ້ກະເປັນທາງແມ່ຍາຍຕາເດີ ແມ່ຍາຍຕາພີ່ນ້ອງ ທີ່ວ່າຊື້ໃຫ້ທາງນ້ອງເພິ່ນເນາະ. ທີ່ຈິງແລ້ວກະທາງແມ່ເພິ່ນຝາກເງິນມາໃຫ້ບ່າວນະ ຊື້ເສື້ອຜ້າໜ້າແພທີ່ຢູ່ທີ່ນອນໃຫ້ເຈົ້າຫັ້ນແຫຼະ ແຕ່ວ່າມາຖາມເບິ່ງວ່າມີເບິດແລ້ວຊີ້ນະ. ບາດນີ້ບ່າວແສນກໍເລີຍຖາມທາງຜູ້ໃຫຍ່ເພິ່ນວ່າ ລູກຖາມທາງອັນນ້ອງໂອຍເພິ່ນແລ້ວວ່າຊັ້ນນະ ວ່າເພິ່ນຢາກໄດ້ຫຍັງເພີ່ມເຕີມແດ່ວ່າຊັ້ນ ກໍເພິ່ນວ່າຢາກໄດ້ໂທລະສັບ ກໍເລີຍຊື້ມາໃຫ້ເພິ່ນ ພີ່ນ້ອງເອີຍ. ຕອນແລກຄິດວ່າຊິໄດ້ຢູ່ບໍ່ນີ້ ບ່າວແສນມາຖາມເພິ່ນນະ ຮະ? ບໍ່ຄິດ ຄິດວ່າເພິ່ນ ຊິໄດ້ຢູ່ບໍ່ເນາະ ຈັກຊິຊື້ຫຍັງເດ້ວ່າ ຈັກຊິຊື້ຫຍັງໃຫ້ ແລ້ວໄປຊິໂນວານນີ້ ຕອນລົງໄປຊື້ວົງກົບຫັ້ນນະ ວ່າບອດວ່າ ເບິ່ງນີ້ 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 ວ່າເບິ່ງນີ້ ເບິ່ງນີ້ ຂ້ອຍກໍໄປເບິ່ງ ບ່າວແສນຊື້ໂທລະສັບໃຫ້ເຈົ້າແລ້ວນີ້ ມາພີ້ໂລດ ບໍ່ເມື່ອຍເລີຍບາດນີ້ ຮະ? ຍິ້ມເລີຍບາດນີ້ ຕື່ນເຕັ້ນບາດນີ້ ນອນເຂົາບໍ່ຫຼັບບໍ່? ນອນເຂົາບໍ່ຫຼັບ ໂອ້ຍເນາະ ນອນຈົນບໍ່ຫຼັບແລ້ວນ້ອງໂອຍ ພີ່ນ້ອງເອີຍເນາະ. ເພາະວ່າເຮົາເປັນຄັ້ງແລກທີ່ສິ່ງທີ່ເຮົາຢາກໄດ້ຢູ່ແລ້ວເນາະ. ແມ່ນ. ເພາະວ່ານ້ອງເພິ່ນກະວ່າຢາກໄດ້ຊີ້ນະ ພີ່ນ້ອງເອີຍເນາະ ກະເຂົ້າໃຈຄວາມຮູ້ສຶກເພິ່ນຢູ່ດອກເນາະ ກໍຄືເຮົາຢາກໄດ້ຫັ້ນໄດ້ນີ້ແຫຼະ ເຮົາກະຢາກໄດ້ຊີ້ນະ ພີ່ນ້ອງເອີຍ. ພໍໄດ້ແລ້ວກະເຮົາກະຮັກສາໄວ້ບັດນີ້ເດີ. ໂດຍ. ບໍ່ໃຫ້ຂາຍເດີ. ໂດຍ. ຂາຍບໍ່ໄດ້ເດ້ ເອົາໄວ້ໃຊ້ເຮົາເອງນີ້ແຫຼະເນາະ. ໂດຍ. ເພາະວ່າເຈົ້າເຄີຍມີໂທລະສັບເນາະ ແຕ່ວ່າມັນເພ ມັນຕາຍ. ໂທລະສັບເກົ່າ. ເຄື່ອງແລກແລ້ວບໍ່ ຕົວໃໝ່ນີ້? ໂດຍ ເຄື່ອງແລກເລີຍນີ້. ແກະກ່ອງເລີຍເນາະ ເຄື່ອງແລກແກະກ່ອງເລີຍພີ່ນ້ອງເອີຍ. ລາຄາ 2 ລ້ານປາຍ ເທັກໂນບໍ່? ແມ່ນ. ເທັກໂນ ກະບ່າວແສນຫຼິ້ນເບິ່ງກະຖືວ່າອັນນັ້ນຢູ່ເດ້ ມັນກະຄືຊິຕອບໂຈດຢູ່ ກ່ຽວກັບແບບເຮົາຫຼິ້ນໂຊຊຽວທົ່ວໄປເນາະ ກະຄືຊິບໍ່ອັນປານໃດ ບໍ່ຄືເຮົາ ຄືເຮົາວ່າຖ່າຍຄລິບຖ່າຍຫຍັງເດ້. ແມ່ນ. ຖ່າຍຄລິບມັນຕ້ອງໃຊ້ຄວາມຈຳຫຼາຍ ຕ້ອງແບບ ໃຊ້ແຣມສູງ ໃຫ້ມັນສູງຊີ້ນະ. ເອົາ ໄດ້ໂທລະສັບໄດ້ຕາມທີ່ທາງນ້ອງຢາກໄດ້ແລ້ວ ບັດນີ້ມີຫຍັງບັດຈັກເວົ້າກັບຜູ້ໃຫຍ່ເພິ່ນບັດນີ້ ແມ່ຍາຍຕາເດີ. ແມ່ຍາຍຕາ. ໂດຍ ເຈົ້າຂອບຄຸນເພິ່ນແດ່ເດີເນາະ. ເດີ ຂອບຄຸນເດີແມ່ຍາຍຕາ. ຄວາມເຈັບຈະໄດ້ ຄວາມໄຂ້ຈະຊິມີ ໃຫ້ລູກມາສ່ຳໃດກໍຄືນຮ້ອຍເທົ່າພັນເທົ່າຫັ້ນແຫຼະ. ນີ້ວ່າ ອ້າວ ເວົ້າບໍ່ເປັນ. ໂອ້ຍ ເວົ້າຫຼາຍເວົ້າບໍ່ເປັນ. ເອົາ ຢູ່ດີມີແຮງ. ມັນເວົ້າບໍ່ເປັນລະບາດນີ້. ຕິດກັນເດ້. ເອີຍ ຕໍ່ເຈົ້າ ຮະ ຕໍ່ເຈົ້າ ເວົ້າບໍ່ເປັນ. ມີແຕ່ເອົາພະຍາຍາມແຫຼະເດີນ້ອງເດີ. ຕັ້ງມຸກຕັ້ງໃຈ ຍາມແບບມີໃຜກໍແລ້ວແຕ່ພີ່ນ້ອງເນາະ ທີ່ວ່າຊື້ເຄື່ອງຊື້ຂອງມາໃຫ້ ກໍມີແຕ່ຂອບຄຸນຂອບຄຸນເພິ່ນນັ້ນແຫຼະ. ສິ່ງທີ່ສຳຄັນພີ່ນ້ອງ ມີຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເຮົາຫັ້ນນະ. ເອັນດູເຮົາ ຢາກຊ່ວຍຢາກຊ່ອຍ ຊື້ສິ່ງຂອງມາໃຫ້ເຮົາເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ພີ່ນ້ອງປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍມີແຕ່ຄວາມສຸກຄວາມຈະເລີນເນາະ. ໃຫ້ຢູ່ດີມີແຮງຫັ້ນແຫຼະ ຫຼັກໆກໍພີ່ນ້ອງທາງແມ່ຍາຍຕາເນາະ ທີ່ວ່າຄິດເຫັນທາງນ້ອງໂອຍເພິ່ນຊື້ຂອງທີ່ເພິ່ນຢາກໄດ້ໃຫ້ຫັ້ນນະພີ່ນ້ອງເອີຍ. ຂໍໃຫ້ແມ່ຢູ່ດີມີແຮງເດີ ທັງຄອບທັງຄົວ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ຢູ່ດີມີແຮງ ສາທຸແມ່ເນາະ. ສາທຸ ດີມຸກດີໃຈຫຼາຍ ທາງໝໍແສນກໍໄດ້ ຂອບຄຸນຂອບຄຸນທາງແມ່ເພິ່ນຫຼາຍໆ ທີ່ໃຫ້ເປັນສະພານບຸນມາຕະຫຼອດເນາະ. ເອົາ ເປັນຂອງເຈົ້າແລ້ວບັດນີ້ເດີ. ໂດຍ. ມອບສິດໃຫ້ແລ້ວບັດນີ້. ເອົາ ດີໃຈນຳນ້ອງໂອຍເດີ ນ້ອງເດີ. ໂດຍ ໂດຍ. ເກັບໄວ້ເງິນກໍເດີ. ພີ່ນ້ອງເອີຍ ຄັກແທ້ ຄັກແທ້ ມັກບໍ່ ມັກບໍ່ລຸ້ນນີ້ ຖືກໃຈບໍ່? ຖືກໃຈນະ ເທັກໂນນີ້. ຮະ? ເທັກໂນຖືກໃຈນະ ເທັກໂນ. ໂອ້ຍ ລຸ້ນນີ້ກໍຖືກໃຈນະ ເຂົາເຈົ້າຊື້ມາ. ລຸ້ນນີ້ກໍຖືກໃຈ. ເອົາ ແຄບຮູບໃຫ້ຂ້ອຍແດ່ ວາຊາລີ. ເຈົ້າຈັບໂທລະສັບ ອໍ ເຈົ້າຂອງເພິ່ນແລ້ວບາດນີ້. ຮັກສາໄວ້ເດີນ້ອງເດີ. ໂດຍ ໂດຍ. ໃຊ້ແບບລະມັດລະວັງຫັ້ນແຫຼະເນາະ. ໂດຍ. ດີໃຈບໍ່? ເຈົ້າເລືອກສີກໍຖືກປັບແລ້ວເນາະ. ເລືອກສີກໍແບບຖືກໃຈແລ້ວເນາະ. ແມ່ນ. ໂອ້ ຍ່າງຮອບຫຼາຍຮອບເຕີບເດ້ ເພື່ອຊິໄດ້ນະ. ເອົາສີຫຍັງເດ້? ສີຫຍັງເດ້? ມັນມີຫຼາຍສີເດ້ ມີສາມສີ່ສີພຸ້ນເດ້ເນາະ. ສີນີ້ແຫຼະງາມ. ງາມ ສີນີ້ງາມເນາະ ມັນ ມັກສຸດໃຈເລີຍບໍ່? ງາມ ເຫັນບໍ່ນີ້ ໂລໂກ້ມັນນະ ນີ້ເຂດມັນກໍຂອງມັນເອງເລີຍ ເຫັນບໍ່ນີ້? ຄັກໃດ໋ພີ່ນ້ອງເນາະ. ຄັກໆໆ ເອົາ ດູແລຮັກສາໄວ້ບາດນີ້. ແລະ ຝົນຕົກເລີຍ. ຝົນຕົກແລ້ວ ຫຼາຍທ່ານກໍຄືບໍ່ເປີດສົມທົບຊື້ດິນໃຫ້ນ້ອງເພິ່ນແດ່ ຈັກໜ້ອຍໆ ພໍໄດ້ອັນຢູ່ໄດ້ນອນຊີ້ນະ ພີ່ນ້ອງເນາະ. ກະແລ້ວແຕ່ທາງຜູ້ໃຫຍ່ເພິ່ນຊິຄິດເຫັນເນາະ ແບບວ່າຖ້າວ່າທ່ານໃດແບບວ່າຢາກຝາກມາສົມທົບ ກະທາງບໍ່ແສນກະຍິນດີ. ຖ້າວ່າເຮົາໄດ້ຍອດໃດຍອດໜຶ່ງແລ້ວ ເຮົາກະຊິແຈ້ງວ່ານີ້ນະ ວ່າມີເທົ່ານັ້ນເທົ່ານີ້ ເຮົາກະຊິເກັບລວມໆໄວ້ ຊື້ໃຫ້ນ້ອງເພິ່ນ. ຖ້າວ່າເຮົາບໍ່ມີກະຢູ່ໄປແບບນີ້ແຫຼະນ້ອງເອີຍ. ຈະໄດ້ຈັງເນາະ. ແມ່ນ ແມ່ນລະວ່າ ແມ່ນ ຢາກໄດ້ບໍ່ດິນນະ? ຢາກໄດ້. ຢາກໄດ້ກະຄືວ່າຫັ້ນແຫຼະ ເຈົ້າຕ້ອງເປັນຄົນຮູ້ຄົນດີ ແບບພະຍາຍາມຈະບໍ່ເຂົ້າໄປຫຍຸ້ງກ່ຽວກັບຂອງເສບຕິດ ພີ່ນ້ອງ ມັນບໍ່ດີເດ້ນ້ອງເດີ. ບໍ່ຕ້ອງເອົາໂຕເຂົ້າໄປຫຍຸ້ງກ່ຽວກັບມັນ ມັນຈະເຮັດໃຫ້ໂຕເຮົາຕົກຕ່ຳລົງເລື້ອຍໆ ພີ່ນ້ອງເນາະ. ມັນບໍ່ດີ ເວົ້າຊັ້ນຊະເນາະ ຈະເຮົາແກຊິວ່າແນວໃດ. ກະບໍ່ມີຜູ້ໃດຮັກຜູ້ໃດແພງເຮົາອີກ ຖ້າເຮົາໄປຫຍຸ້ງກ່ຽວກັບຂອງແບບນັ້ນຊີ້ນະເນາະ. ມີແຕ່ວ່າເຮົາກະຢູ່ໄປຫາກິນໄປຊີ້ນະ. ຄືເລື່ອງຢາຖອກຢາສູບກະ ໂຕນີ້ບໍ່ເປັນຫຍັງ ໂຕນີ້ ເພາະວ່າກະຫຼາຍໆຄົນທົ່ວໄປກະເຫັນຢູ່ແລ້ວນະ ພີ່ນ້ອງ ປົກກະຕິໂຕນີ້ເນາະ. ຄັນເປັນໄປໄດ້ກະ ຄັນບໍ່ສູບກະແຮ່ງດີ ລົດລົງກະແຮ່ງ ດີ ລົດລົງກະແຮ່ງດີ ແຕ່ວ່າຄັນວ່າ ແຕ່ວ່າມັນກະເຫັນຢູ່ແລ້ວໂຕນີ້ນະ ພີ່ນ້ອງເອີຍ ບໍ່ວ່າກັນໂຕນີ້ເນາະ. ທົ່ວໄປເນາະ ແຕ່ວ່າເຮົາຈະໄປຫຍຸ້ງກັບໂຕສິ່ງໂຕນັ້ນນະ ມັນບໍ່ດີ ພີ່ນ້ອງເອີຍ. ມີແຕ່ວ່າເຮົາຫຼີກລ່ຽງເນາະ ບໍ່ເຂົ້າໄປໃກ້ກັບໂຕນັ້ນ ພີ່ນ້ອງເອີຍເດີ. ໂດຍ ໂດຍ. ຖ້າວ່າເຮົາບໍ່ເຂົ້າໄປຫຍຸ້ງກ່ຽວກັບໂຕນັ້ນນະ ມີແຕ່ຄົນຮັກຄົນແພງ ມີແຕ່ຄົນຢາກຊ່ວຍຢາກຊ່ອຍເຮົາ ຖ້າເຮົາບໍ່ໄປຫຍຸ້ງກ່ຽວກັບແບບນັ້ນນະ ເດີນ້ອງເດີ. ໂດຍ. ເອົາ ປະມານນັ້ນແຫຼະ ພີ່ນ້ອງເອີຍ. ໄປເຮືອນນ້ອງແຕບັດນີ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ປາໂທ້ ແດດສ່ອງໜ້າເລີຍບາດນີ້. ເປີດປະກັ້ງຄັກອີ່ຫຼີ ໝ່ອງນ້ອງໂອຍນອນນີ້ເນາະ. ຕົກປູນ. ສຳລັບຄລິບນີ້ກໍຈະຂໍຕົວລ່ຳລາໄປກ່ອນເດີພີ່ນ້ອງເດີເນາະ ຜິດພາດປະການໃດກໍຂໍໂທດຂໍອະໄພ. ກ່ອນອື່ນກໍຂອບບຸນຂອບຄຸນທາງແມ່ຍາຍຕາເນາະ ໃຫ້ຢູ່ດີມີແຮງທັງຄອບທັງຄົວ ເດີນທາງໄປໃສມາໃສກໍຕະຫຼອດປອດໄພ. ຂອບຄຸນທີ່ວ່າຊື້ໂທລະສັບມາໃຫ້ທາງນ້ອງໂອຍເນາະ ໃຫ້ຄວາມໃຝ່ຝັນເພິ່ນເປັນຈິງ. ກໍຂໍຂອບບຸນຂອບຄຸນທາງແມ່ຫຼາຍໆເດີແມ່ເດີ ຢູ່ດີມີແຮງເນາະ. ສຳລັບຄລິບນີ້ລ່ຳລາໄປກ່ອນພີ່ນ້ອງ ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບມື້ນີ້ລ່ຳລາໄປກ່ອນແລ້ວເນາະ ສະບາຍດີເດີພີ່ນ້ອງເດີ.